ກາບສະບາຍດີເນາະ ພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງ. ພໍດີນ້ອງສາວເພິ່ນມາຂຸດນານ ບໍ່ຮູ້ວ່າເພິ່ນຊິປູກຜັກອີ່ຫຍັງເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເພິ່ນມາຂຸດນານ ແຕ່ວ່າມາຂຸດນານໃກ້ໆອ່າງປາເນາະ ພໍ່ແມ່ພີ່ນ້ອງ. ເພາະວ່າໝ່ອງອື່ນກໍມັນມີແຕ່ໝາກຂີ້ຫີນ ພໍ່ແມ່ພີ່ນ້ອງເອີຍ ກໍເລີຍມາຂຸດໝ່ອງນີ້ເນາະ ມັນບໍ່ມີໝາກຂີ້ຫີນ. ໂອ້ ຢ່າເຍືອງໄຟມາຕິ ມັນບໍ່ເຫັນ. ອ້າວ ຕອນນີ້ກຳລັງຂຸດ ແຕ່ວ່າໜ້າຈະໄດ້ນານນ້ອຍໆເນາະ ເພາະວ່າມັນຫອມແລ້ວ. ອັນນີ້ນ້ອງສາວເພິ່ນເຮັດກວ້າງ ເພາະວ່າປູກຜັກອອກເວັນນີ້ ຂຸດປະໄວ້ ຄັນເຮົາມາເວັນເຮົາກໍປູກໄວ້ເນາະ. ນ້ອງສາວເພິ່ນຂຸດປະມ້ຽນເນາະ ເພາະວ່າທາງນ້ອງທົງມາກໍຕັດຟືນມາກໍຄ່ຳແລ້ວເນາະ ພໍ່ແມ່ພີ່ນ້ອງ. ຫາກໍມາຮອດນີ້ກໍໄດ້ ຄ່ຳ ແຕ່ທາງນ້ອງສາວເຮັດຄລິບ ທາງນ້ອງທົງກໍຫາກໍມາຮອດຫວ່າງໜຶ່ງນີ້ ແລ້ວກໍວ່າຊິອາບນ້ຳແຫຼະ ນ້ອງສາວເພິ່ນພັດເອີ້ນໃຫ້ນ້ອງທົງມາຖ່າຍຄລິບຕໍ່ອີກ. ເອົາ ຕາມໃຈເພິ່ນ. ສະບາຍດີ. ໂອ້ ບໍ່ເຫັນທາງນ້ອງສາວດອກ ມັນມືດ. ເຫັນແຕ່ໄຟບໍ່ ອ້າຍທົງ? ເຫັນຢູ່. ອ້າຍທົງຄືບໍ່ເປີດແຟລດໂທລະສັບອະ? ເປີດແຟລດແລ້ວ. ໂດຍ ເອົາ ແຈ້ງຢູ່ສະບັດ. ເຮົາກໍຊວນຂຶ້ນເທິງຄັນເນາະ. ຕອນນີ້ກໍກຳລັງຂຸດ ພໍ່ແມ່ພີ່ນ້ອງ. ໂອ້ ເອົາ ກະເຮັດແບບນີ້ແຫຼະເນາະ. ທາງນ້ອງທົງກະບໍ່ໄດ້ໄປຊ່ອຍທາງບ່າວພາມີ ມີແຕ່ໄປຕັດຟືນເນາະ ຊ່ວງນີ້ນະ. ຫາເງິນຫາອັນນີ້ແຫຼະ. ອີກບໍ່ກີ່ເດືອນນີ້ກໍຊິໄດ້ໄປຄຸຍເລື່ອງອັນສິນສອດແລ້ວເນາະ. ກະຍັງບໍ່ໄດ້ຄຸຍອັນນັ້ນ ພໍ່ແມ່ພີ່ນ້ອງເອີຍ ຍັງບໍ່ໄດ້ຄຸຍກັນແບບລະອຽດປານໃດເນາະ. ອັນທີ່ວ່າ 10 ລ້ານ 10 ລ້ານນີ້ມັນບໍ່ແມ່ນເນາະ ພໍ່ແມ່ພີ່ນ້ອງ ກະຍັງບໍ່ໄດ້ຮູ້ວ່າເທົ່າໃດຊ້ຳເນາະ. ທາງແມ່ນ້ອງສາເພິ່ນກໍຢາກໃຫ້ໄປຄຸຍກັນລະອຽດຢູ່ພຸ້ນເນາະ. ເພິ່ນມາແຕ່ລະລອບກໍແບບເພິ່ນເວົ້າແຕ່ເພິ່ນບໍ່ໄດ້ເນາະ ຕ້ອງມີຜູ້ໃຫຍ່ເພິ່ນມາເວົ້ານຳ ມັນຈັ່ງອັນນັ້ນເນາະ ພໍ່ແມ່ພີ່ນ້ອງ ມັນຈັ່ງແລ້ວຫັ້ນນະ. ຖ້າເວົ້າແຕ່ແມ່ນ້ອງສາເພິ່ນກະຄືເກົ່າເນາະ ເພິ່ນຍັງລະບຸບໍ່ໄດ້ ເພາະວ່າເພິ່ນກະຕັດສິນໃຈຍາກຄືກັນເນາະ ເພາະວ່າເພິ່ນກະມີແບບຜູ້ໃຫຍ່ ແບບພໍ່ເຖົ້າແມ່ເຖົ້າ ຖ້າວ່າຕັດສິນໃຈຄົນດຽວກໍບໍ່ໄດ້ເນາະ. ຫາກໍມາແຕ່ເຕົາຖ່ານຕິເນາະ ທາງນ້ອງສາກໍໃສ່ຊີ້ນ ເຍືອງໄຟມາອີກແລ້ວນ້ອງສາເພິ່ນ ມັນກໍເຫຼື້ອມແລ້ວນີ້ ວ່າກໍໄປໂທ ຮັກໄຟເນາະ ເມື່ອຍ. ອ້າວ ປວດແຂນໝົດແລ້ວເນາະ ເອົາຈັກຕັດ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຈັກນີ້ກະຍາດກັນໃຊ້ກັບແມ່ຢູ່ ທາງນ້ອງທົງກໍຢາກໄດ້ອີກເຄື່ອງໜຶ່ງເນາະ ຈັກກໍໄດ້ ມັນຈັ່ງບໍ່ໄດ້ຍາດກັນ ເພາະວ່າທາງແມ່ເພິ່ນກໍຢາກໃຊ້ເນາະ ເພິ່ນຢາກກອງຟືນເລີຍ ແຕ່ວ່ານ້ອງທົງບັດເອົາມາຕັດຟືນຕົວເອງຢູ່. ຖ້າວ່າບໍ່ຊື້ຄົນລະເຄື່ອງມັນກໍຍາກເນາະ ພໍ່ແມ່ພີ່ນ້ອງ ເພາະວ່າທາງນີ້ເຮັດເພຍ ເຮັດເພຫັ້ນນະ ເຮັດເພເນາະ. ສົມມຸດວ່າທາງນ້ອງທຸງຕັດດີໆ ແບບບໍ່ເພເນາະ ໄປຫາທາງນັ້ນເພິ່ນວ່າເພ ມາພັດໄດ້ແປງອີກທາງນ້ອງທຸງ. ໄດ້ແປງເອົາເອງອີກ. ແມ່ນ. ຈັກໄປເຮັດຈັ່ງໃດກໍບໍ່ຮູ້ ມັນຈຶ່ງເພເນາະ ອ້າຍທຸງເນາະ. ແບບບໍ່ຕ້ອງຍາດກັນນະ ແບບວ່າໃຫ້ເພິ່ນຕັດ ແລ້ວກໍໃຫ້ເພິ່ນເລີຍເນາະ ໃຫ້ເພິ່ນຕັດເລີຍ ແລ້ວກໍທາງນ້ອງທຸງກໍຢາກໄດ້ໃໝ່ຫັ້ນນະ. ໂຕນີ້ກໍເອົາໃຫ້ແມ່ເພິ່ນໃຊ້ຊະເນາະ ແຕ່ວ່າຕອນນີ້ກໍຍັງໄດ້ໃຊ້ນຳກັນຢູ່ ແຕ່ທາງນ້ອງທຸງກໍຢາກໄດ້ຄົນລະເຄື່ອງເນາະ ຈັກກໍໄດ້ ມັນຈັ່ງບໍ່ຍາກກັນ. ທາງນີ້ກໍຢາກຕັດ ທາງນັ້ນກໍຢາກຕັດ ມັນກໍຍາກເນາະ. ເລື່ອງເພກໍບໍ່ຄ່ອຍເພງ່າຍດອກເນາະ ແຕ່ວ່າມັນແບບເພເລັກໆນ້ອຍໆຫັ້ນແຫຼະ ແບບໂສ້ຈັກ ແບບມັນແບບເພິ່ນທາງນັ້ນໄປຕັດແຫຼະ ທາງນັ້ນແບບບໍ່ພົ້ນແຂ້ວເລື່ອຍ ມັນກໍຍາກອີກເນາະ. ທາງນ້ອງທຸງມາພັດໄດ້ພົ້ນອີກບາດນີ້ ໄດ້ກະທຳອີ່ຫຍັງແປງໃໝ່ອີກ. ບາງເທື່ອມັນເປັນນັ້ນເປັນນີ້ມາພັດ ທາງນັ້ນພັດຍັງບໍ່ໄດ້ແປງ ທາງນ້ອງທຸງພັດເອົາມາພັດໄດ້ແປງຊະ ແບບນີ້ຫັ້ນນະ. ເອົາໄປເອົາມາທາງນ້ອງທຸງມີແຕ່ເສຍກັບເສຍ ທາງນັ້ນພັດຍັງບໍ່ໄດ້ແປງ ທາງນ້ອງທຸງເອົາມາພັດໄດ້ແປງຫັ້ນນະເນາະ. ອ້າຍທຸງ ນີ້ໄປຂຸດຜັກບົ້ງເດ້ ຂຸດກະຈິກກະຈິກ. ຜັກບົ້ງກໍເລີ່ມໃຫຍ່ແລ້ວເນາະ ພີ່ນ້ອງ ໂອ້ ເລີ່ມໃຫຍ່ແລ້ວ. ຂ້ອຍຂຸດຄູມັນນະ. ໂອ້ ທາງນ້ອງສາຂຸດຄູຂຶ້ນ. ເອົາ ຫົດຜັກ ຫົດນານ ຫົດຜັກ ບໍ່ແມ່ນຫົດນ້ຳ. ຫົດນານ ຫົດນານ ຫົດນານເນາະ. ໂດຍ. ເອີ ມີແຕ່ນານ ບໍ່ມີຜັກເວີຍ ເວົ້າຜິດເລີຍ. ໂຕນີ້ກໍເລີ່ມຕິດແລ້ວໃນນີ້ນະ ເພາະວ່າເຊັມແຕ່ດົນເລີຍ ເຊັນອັນນັ້ນແຕ່ດົນເລີຍ ແບບຄືດຳນາເລີຍນະ ແຊບສັກລົງເນາະ ສັບໆລົງ ແບບເອົາມືເຮັດເປັນອັນຮູ ແລ້ວກໍເອົາກ້າລົງ ເອົາອັນນີ້ລົງເນາະ. ໂອ້ຍ ຜັກບົວຫຼາຍເດີ. ຮະ? ເອົາໄປເຮັດຕີນຕັ້ງອອກມາ. ຢ່າມັນ ຢ່າມັນ ຕີນຕັ້ງຊື່ໆ ຮະ? ນີ້ຜັກບົວທີ່ເຮົາລົກເດ ທົ່ງຕອນນັ້ນມັນແຫ້ງເລີຍນັ້ນນີ້. ໂອ້ ອັນນີ້ກໍຜັກບົວທີ່ ເຮົາບໍ່ຢາກຊື້. ຜັກບົວລົກຕອນນັ້ນເນາະ ທາງນ້ອງສາເພິ່ນຊິປູກຜັກບົວອີກບາດນີ້. ເອົາ ກໍເບິ່ງເອົາເນາະ ວ່າຊິເປັນຈັ່ງໃດ. ແກະເອົາ ແກະກັນ ຈັກຊິຕິດຫຼືບໍ່ ແກະເອົາ ໜ້າຈະຕິດຢູ່ເນາະ ອ້າຍທົ່ງເນາະ. ແກະອອກ ແຕ່ມັນກໍມີຮາກຢູ່ ອ້າຍທົ່ງ. ວ່າມັນຊິຕິດຫຼືບໍ່ຕິດເນາະ ພໍ່ແມ່ພີ່ນ້ອງ ລໍດູ ລໍເບິ່ງນຳກັນ. ທາງນ້ອງສາມັກປູກຜັກບົວນະ ອ້າຍທົ່ງ ປູກໄວ້ໃສ່ແຈ່ວ ໃສ່ເອາະ ໃສ່ອີ່ຫຍັງກໍໄດ້ ຫຼາຍຜັກບົວກະ ລົກອອກມາແລ້ວກະຕາກແຫ້ງ ແລ້ວກະເອົາມາປູກກໍໄດ້ຄືເກົ່າ. ແຕ່ເຮົາຕ້ອງປອກກາບເດ້ ເອີ້ນນ້ອງລິນມາປອກກາບຊ່ອຍເດີ ປອກໃຫ້ມັນອອກແລ້ວເຮົາກໍຕ້ອງຕັດອັນນີ້ມັນ. ໃສລະ ນ້ອງລິນເພິ່ນໄປໃສລະ? ໃນເຮືອນເພິ່ນ. ອ່ະ ໂອ້ ປ້າ ທາງນ້ອງສາເພິ່ນເອົາຜັກບົວມາປູກເນາະ ພີ່ນ້ອງ ແຕ່ວ່າຜັກບົວນີ້ກໍລົກເອົາຢູ່ໃນນານໂຕເອງຫັ້ນແຫຼະເນາະ. ເອົາມາແຜ່ ມັນຈຶ່ງບໍ່ຍາກຊື້ເດ້ເຮົາ. ແມ່ນ. ປູກໄວ້ພໍໄດ້ກິນນີ້ແຫຼະ. ເອົ້າ ບອກນ້ອງເລີຍໄໝ ວ່າເຮັດແນວໃດ? ເອົ້າ ສະບາຍດີນ້ອງລິນ. ສະບາຍດີ. ຊ່ວງນີ້ເພິ່ນໜ້າຂາວໜ້າໃສຂຶ້ນໄດ໋ ນ້ອງລິນເພິ່ນ. ເພິ່ນຢູ່ເຮືອນເດ້ ຊ່ວງນີ້ຂ້ອຍໜ້າດຳແລ້ວເດ້ ຕີນມັນບໍ່ໄດ້ ຕົວໃດມັນປູກບໍ່ໄດ້ເຮົາກໍໄວ້ກິນເນາະ. ຕົວໃດບໍ່ມີຮາກ ຕົວໃດມີຮາກ. ຢາກຊ້ອນນ້ອງລິນໄປຊ່ອຍກໍບໍ່ໄດ້ເນາະ ເພາະວ່າ ລົດມັນຊ້ອນກັນບໍ່ໄດ້ ລົດຊ້ອນກັນໜັກຫຼາຍກໍບໍ່ໄດ້. ອ້າຍ ທົ່ງບັກບົວນີ້ ສະອອນເດ້ ສະອອນເດ້. ຊິໃຫ້ນ້ອງລິນແຫຼະຂີ່ລົດຖີບ ຍ່ອຍໆໆໆໄປ. ຍາມແບກພື້ນກ່ອນ ດຽວຊິໃຫ້ນ້ອງລິນເພິ່ນໄປຊ່ອຍເນາະ. ນີ້ເນາະ ວ່າຫຼາຍແຮງເນາະ. ບໍ່ ຍາມ ໜ້າຈະພໍດີກັບໜ້າເຮົາຢູ່ບໍ່ ອີ່ທົ່ງ ຜັກບົວນີ້. ເອີ ກໍລອງປູກເບິ່ງຫັ້ນແຫຼະ. ນີ້ນ້ອງລິນປອກນີ້ ຍາມອັນນັ້ນ ແຕ່ຢ່າເອົາຮາກມັນອອກເດີ ປອກອັນຕີນອອກເດ້. ຍາມອັນ ປອກເປືອກມັນອອກສີແດງ ບໍ່ຕ້ອງປອກອອກຫຼາຍກໍໄດ້ ປອກອອກຊັ້ນດຽວພໍເດ້. ອ່ະ ຍາມຂວັດຖ່ານເນາະ ຈຶ່ງພານ້ອງລິນເພິ່ນໄປແບກພື້ນນະ. ກໍຄືທາງນ້ອງທົ່ງແບກຄົນດຽວກໍໄດ້ ສ່ຳພື້ນເນາະ ພໍ່ແມ່ພີ່ນ້ອງເນາະ. ຍາມຂວັດຖ່ານນີ້ແຫຼະ ຊິໃຫ້ນ້ອງລິນເພິ່ນໄປເກັບຊ່ອຍ. ທາງນ້ອງທົ່ງກໍ ມື້ໜຶ່ງກໍຊື້ໄຂ່ເມືອໃຫ້ແມ່ເນາະ ຊື້ໄຂ່ເມືອໃຫ້ນ້ອງໆກິນຫັ້ນແຫຼະ ເພາະວ່ານ້ອງໆເພິ່ນກໍບໍ່ຄ່ອຍອັນນັ້ນເນາະ ພໍ່ແມ່ພີ່ນ້ອງ ເພາະວ່ານ້ອງລິນເພິ່ນຢູ່ນີ້ແລ້ວກໍໜ້າຂາວໜ້າໃສຂຶ້ນໄດ໋ ນ້ອງລິນເພິ່ນ. ມີແຕ່ນ້ອງໆພຸ້ນແຫຼະຢູ່ນຳແມ່ ຈັກເປັນຢູ່ຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທາງນ້ອງທົ່ງກະດົນໆເທື່ອໄປເທື່ອໜຶ່ງເນາະ. ມື້ວານນີ້ກະໄປຫາແມ່ກະຊື້ໄຂ່ເມືອພ້ອມ ຊື້ໄຂ່ເມືອທອດໃຫ້ນ້ອງໆເພິ່ນກິນເນາະ. ທາງນ້ອງແຫຼ້ເພິ່ນກະໜ້າຈະຢູ່ໝ່ອງເຮັດວຽກເນາະ ພໍ່ແມ່ພີ່ນ້ອງເນາະ ເພິ່ນບໍ່ຄ່ອຍໄດ້ເມືອເຮືອນບໍ່ ຫຼືວ່າຈັ່ງໃດເນາະ. ເພິ່ນນອນເຝົ້າເຄື່ອງ ເພິ່ນນອນເຝົ້າເຄື່ອງຢູ່ອັນດິນແມ່ເຖົ້າຄຳເນາະ. ໂດຍ. ທາງນ້ອງທົ່ງກໍບໍ່ໄດ້ໄປຊ່ອຍທາງເອື້ອຍກອກເນາະ ຕ້ອງຂໍໂທດຂໍອະໄພເນາະ ເພາະວ່າທາງນ້ອງທົ່ງກໍໄປຕັດຟືນ ພໍ່ແມ່ພີ່ນ້ອງເອີຍ ໄປຫາຕັດຟືນຊ່ວງນີ້ ກໍບໍ່ໄດ້ອັນຢູ່ຊ່ອຍທາງເອື້ອຍກອກເພິ່ນ. ຂະໜາດມື້ເຊົ້ານີ້ກໍຍັງເອົາລູກລາວມາຫຼິ້ນຢູ່ພີ້ເນາະ ເພາະວ່າທາງແມ່ລາວກະ ແມ່ນ້ອງນ້ອຍເພິ່ນກະຄາວຽກເນາະ ເພິ່ນກະເບິ່ງຖ່ານເບິ່ງນັ້ນເບິ່ງນີ້ຫັ້ນແຫຼະ. ບໍ່ແມ່ນໄຟຕິດແລ້ວບໍ່? ຕິດແລ້ວ ດຽວປູກອັນນີ້ແລ້ວກໍໄປ. ຈັກໜ່ອຍກໍຊິເຮັດກິນເນາະ ເພາະວ່າເພິ່ງມາແຕ່ເຕົາຖ່ານ ກຳລັງດັງໄຟ ຊິເຮັດຢູ່ເຮັດກິນເນາະ ພໍ່ແມ່ພີ່ນ້ອງ. ປູກຜັກບົວເຮົາບໍ່ຢາກເອົາຝຸ່ນໃສ່ ແຕ່ມັນຫາກຂຽວ ຄືເຮົາປູກທາງໜ້າເດ້. ບໍ່? ແຕ່ວ່າທາງໜ້ານີ້ຍັງບໍ່ໄດ້ພວນດິນຄັກໆເນາະ ແຕ່ວ່າມັນບໍ່ມີສຽມ ບໍ່ມີສຽມຈົກຫັ້ນນະ ມັນຈັ່ງພວນດິນງ່າຍໆເນາະ. ຜັກບົວຄັນເຮົາປູກໄດ້ນະ ເອົາໄປຂາຍກໍໄດ້ເດ້. ຮະ? ຜັກບົວເອົາໄປຂາຍກໍໄດ້ເດ້. ໄດ້ຄືກັນ ໄດ້ເບິດ ຜັກບົ້ງກໍ ໄດ້ ຂາຍໄດ້ ແຕ່ວ່າຜັກອັນ ມັນບໍ່ຄ່ອຍງາມເນາະ ຜັກອັນນັ້ນ. ແຕ່ຜັກບົ້ງຂ້ອຍປູກກໍຄືບໍ່ງາມ ກໍຄືແຕ່ກ່ອນເນາະ ເພາະວ່າອັນນີ້ເຮົາບໍ່ອັນນະ ໄດ້ແຊ່ໃນມັນເນາະ. ອັນນີ້ບໍ່ໄດ້ແຊ່ ມັນງາມບໍ່ໂຕນີ້ ຫຼືວ່າຈັ່ງໃດ? ຄັນເຮົາບໍ່ໄດ້ແຊ່ແລ້ວມັນນານຍາວ ມັນນານຍາວເດ້. ຄັນຂ້ອຍແຊ່ຄືຂ້າງໜ້ານະມັນຍາວໄວ. ຂອງຂ້ອຍຄືບໍ່ໄດ້ເຫັນວ່າ ຂ້ອຍປູກແຕ່ເກົ່ານະ ບໍ່ໄດ້ແຊ່ອີ່ຫຍັງເລີຍ. ແຕ່ອັນນີ້ເປັນຫຍັງມັນຄືນານຂຶ້ນ? ບໍ່ໄດ້ແຊ່ ມີແຕ່ຝັງໆໆລົງດິນ ແປັບດຽວ ໃຫຍ່ໄວຂະໜາດ. ບໍ່ແນ່ ເຮົາປູກຍາມແລງແຫຼະ ລຳພັງຈະເບິ່ງ. ເອີ ຍາມປູກຍາມແລງແລ້ວມັນຈັ່ງແບບແດດບໍ່ອັນນັ້ນເນາະ ມັນກະບໍ່ຫ່ຽວບໍ່ຫຍັງ. ແຕ່ວ່າປູກຍາມແບບທ່ຽງໆນີ້ມັນຫ່ຽວຜັກນະ ເພາະວ່າແດດມັນແຮງເນາະ. ຕັດປາຍມັນອອກ. ຜູ້ ນ້ອງລິນພັດນັ່ງເບິ່ງບາດນີ້. ເຮັດເພິ່ນເຮັດບໍ່ເປັນ. ເອື້ອຍເພິ່ນບໍ່ໃຫ້ເຮັດຊ້ຳ. ອ້າວ. ຢ້ານເພິ່ນປອກອອກເບິດ ຄືເຮົາໃສ່ແຈ່ວເດ້ທົ່ງ. ບໍ່? ຄືວ່າກີ້ນີ້ເດ້ ເພິ່ນປອກອອກເບິດນີ້. ຄືປອກອອກເບິດຄັກແທ້ນ້ອງລິນ. ນີ້ເຮົາບີບເອົາແຕ່ ກິນເຂົ້າແລ້ວບໍ່ນ້ອງລິນ? ກິນແລ້ວ. ນົກອັນນັ້ນນະ ເຮັດກິນແລ້ວ ນົກອັນໂຕທີ່ເອົາໄວ້ໃນຕູ້ເຢັນນະ? ຍັງບໍ່ໄດ້ກິນ. ເຈົ້າກິນເຂົ້າຍັງຊະ? ກິນເຂົ້າຈີ່. ໄປຫຼົກຂົນນົກໄວ້ຊະ. ຂົນນົກໄວ້ຊະ. ນົກອັນ ໃນຕູ້ເຢັນນະ. ຢູ່ໃນຕູ້ເຢັນຫັ້ນແຫຼະ. ໄປຫຼົກຂົນນົກກໍໄດ້ໄປ. ດຽວກິນນຳເອື້ອຍອີກກໍໄດ້ຮອບໜຶ່ງ ຢາກຈະກິນຢູ່ອີກ ກິນແຕ່ຕີເຂົ້າຈີ່. ນົກກໍມີ ເອົາໃຫ້ທາງນ້ອງລິນເພິ່ນເອົາໄວ້ກິນ ແຕ່ເພິ່ນບໍ່ເຮັດກິນ ເພິ່ນມັກກິນເຂົ້າຈີ່ເນາະ ເນາະອີ່ພໍ່. ເພິ່ນຢາກແບບງ່າຍໆຫັ້ນນະ. ປາທາງແມ່ທາງນ້ອງສາວກໍຝາກມາແຕ່ດົນ ຍັງບໍ່ໄດ້ເບິດ ເຫຼືອຖົງດຽວ ຖົງ ເຮົາກໍກິນກິນເນາະ. ຄືຊິປູກຫຼາຍແທ້ນ້ອງສາ. ບໍ່ ຄືຊິປູກຫຼາຍແທ້ລອບນີ້. ບໍ່ ເຮົາແກະໄວ້ ຄັນມັນບໍ່ພໍນານີ້ກໍໄປເຮັດນາໃໝ່. ແນວນັ້ນບໍ່? ໂດຍ. ມັນບໍ່ພໍຫຼືມັນເຫຼືອ? ມັນເຫຼືອ. ເອີ ວ່າແລ້ວມັນບໍ່ພໍ. ໂອ້ຍ ທາງນ້ອງສາກໍເອົາຜິດເລີຍ. ທາງນ້ອງສາມາວ່ານະຊິອາບນ້ຳໃສ່ຊີ້ນ. ໂອ້ ຕົ້ນໝາກຖົ່ວກໍເລີ່ມໃຫຍ່ເບິດແລ້ວ. ໂອ້ ງາມເດ້ ຂ້ອຍຊິຫົດຕົ້ນໝາກຖົ່ວກ່ອນ ຂ້ອຍລືມ ມື້ວານນີ້ຂ້ອຍຍັງບໍ່ໄດ້ຫົດຕົ້ນໝາກຖົ່ວ. ມາລຸ້ນກັນວ່າຜັກບົ່ວທາງນ້ອງສາຊິເກີດບໍ່ ຫຼືວ່າຊິລ່ວງຊິອີ່ທົ່ງ. ບໍ່ລ່ວງດອກ ມັນກໍເກີດຫັ້ນແຫຼ້ວ. ຄັນມັນຖືກດິນກັບຖືກນ້ຳນີ້ ມັນກໍເກີດໂລດແຫຼະນີ້. ວ່າມັນຊິຂຽວບໍ່ ຜັກບົ່ວ. ອໍ ໄດ້ຫຼາຍເລີຍ ທົ່ງເນາະນີ້ເນາະ. ໄປ ເຊັມໃສ່ເລີຍບາດນີ້. ເຊັມໃສ່ເລີຍບາດນີ້ເນາະ. ປູກເລີຍ ປູກເລີຍ. ມີແຕ່ຈິ້ມເລີຍ ຈິ້ມເລີຍ ຄືດຳນາເນາະ ອີ່ທົ່ງເນາະ. ແມ່ນ. ທາງນ້ອງສາມັກໃສ່ສອງມື. ເຮັດຄືດຳນາໄດ້ບໍ່? ບໍ່ໄດ້ເດ້. ເຮົາຕ້ອງເອົາຮາກມັນລົງ. ເອົາມືຫຍິກໃຫ້ມັນເປັນອັນຂຸມກ່ອນບໍ່? ຄັນມັນບໍ່ເກີດ ເຮົາກໍຊື້ມາໃສ່ໃໝ່ເນາະ ອີ່ທົ່ງ. ດິນຊຸ່ມໆຊະ ເກີດໃຫ້ເດີ ເກີດໃຫ້ເດີວ່າຊັ້ນ. ມັນຊິເກີດຢູ່ຕິ? ຊິພໍຢູ່ບໍ່ ອີ່ທົ່ງ? ໜ້າຈະພໍ. ໜ້າຝົນໜ້າຈະຫວິດແລ້ວເນາະ. ຫວິດແລ້ວ ໜ້າຝົນກະ ຕອນເຮົາປູກຜັກທາງໜ້າບ້ານນີ້ເດ້ ນາຍຜັກມັນຈົນແຕກກະຈາຍນະ. ຜັກບໍ່ຄ່ອຍງາມເລີຍ ທາງນ້ອງທົ່ງປູກ ຈັກເປັນອີ່ຫຍັງເນາະ ຫຼືວ່າມັນບໍ່ມີຝຸ່ນໃສ່ບໍ? ຫຼືວ່າຕ້ອງໄປຫາຝຸ່ນຂີ້ໄກ່ໃສ່ບໍ? ຝຸ່ນຂີ້ງົວຂີ້ຄວາຍໃສ່ກໍໄດ້ແຫຼະ. ຂ້ອຍປູກແຕ່ລະເທື່ອເນາະ ຂ້ອຍເອົາຂີ້ຄວາຍໃສ່ໄດ້ຢູ່ບ້ານນະ. ເອົ້າ ຈັກທາງຜິດເດ້ເນາະ. ດຽວມັນເກີດມາແລ້ວ ທາງນ້ອງສາຊິມາຖ່າຍໃຫ້ເບິ່ງເດີ. ກໍໄດ້ຖ່າຍທຸກມື້ຫັ້ນແລ້ວ. ເຮົາມາຄ່ຳ ແຕ່ເຮົາກໍຍັງເຫັນເນາະ ໄອ້ໂທ. ທາງນ້ອງທົ່ງກໍຈັບຈັກຈົນມຶນເບິດແຂນນີ້ນະ ເພາະວ່າຈັກມັນໜັກເຕີບເນາະ. ສ່ວນທາງນ້ອງສາກະແບກໄມ້ໄດ້ຢູ່ ແບກແຕ່ອັນນ້ອຍໃສ່ໂທງ ອັນໃຫຍ່ກໍບໍ່ຄ່ອຍແບກໄດ້ທາງນ້ອງສາ ໜັກເກີນກໍບໍ່ໄດ້ເນາະໄອ້ໂທງ. ແມ່ນ ໃຜຊິແບກໜັກໂພດກໍໄດ້ ກໍເອົາພໍດີພໍດີແບກໄດ້ຫັ້ນແຫຼ້ວ. ຕອນນີ້ນ້ອງສາວເພິ່ນປູກຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ. ໂອ້ ຢຽບເຕັມໆ. ຕອນນີ້ກະທາງນ້ອງທົງກະຊິໄດ້ຈົບຄລິບແລ້ວເນາະ ພໍ່ແມ່ພີ່ນ້ອງເນາະ. ກະຕ້ອງຂໍຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກະຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງວ່າຜິດພາດປະການໃດ ກະຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ສະບາຍດີເດີທາງນ້ອງສາ. ສະບາຍດີ. ໂດຍ ທາງນ້ອງທົງກະຂໍກ່າວຄຳວ່າສະບາຍດີ ສະບາຍດີ.